ອ່ະ ໂອ້ໂຫ ຢຽບເລີຍເນາະ ຢຽບເລີຍເນາະ. ລາວບໍ່ໄດ້ໃສ່ແພມເພີດເນາະ. ເອີ ຕຶງ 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 ຕຶງ. ຄົນບໍ່ເຄີຍເບິ່ງລູກໃຫ້ຂະໜາດ. ອ່ະ ນັ່ງ ນັ່ງຄັບ ຄຸນຜູ້ຍິງ ຜົມໄມ່ກວນຄຸນລະ. ອ່ະ ຄຸນນັ່ງຕາມສະບາຍເລີຍນະ. ນີ້ພໍ່ແມ່ພີ່ນ້ອງ ອັນ ເອີ ລູກເຈົ້າໄຫ້ແລ້ວເດີ. ອ້າວ ຂ້ອຍບໍ່ກວນເຈົ້າລະ ເຈົ້ານັ່ງຜູ້ດຽວລະ. ເອີ ອັນນີ້ ມີແຕ່ຊິໄຫ້ເວີຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທ ແລະ ສຳບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ບ່າວນົງມາເຮືອນເອື້ອຍລອຍ ບຸນມີ ບຸນເພັງ ອ້າຍເກິ່ງ ພໍ່ແມ່ພີ່ນ້ອງ ໃນຊ່ວງເຊົ້າ ມາພົບພໍ້ກັນເຊັ່ນເຄີຍເນາະ. ຫຼັງຈາກທີ່ບໍ່ໄດ້ມາຫາເອື້ອຍລອຍເພິ່ນຫຼາຍມື້ ມື້ນີ້ທຸກຢ່າງກໍປ່ຽນແປງໄປຫຼາຍ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນບໍລິເວນໜ້າບ້ານ ຫຼັງບ້ານ ຮູ້ສຶກວ່າປ່ຽນໄປຫຼາຍ ພໍ່ແມ່ພີ່ນ້ອງເນາະ. ມື້ນີ້ເອື້ອຍລອຍເພິ່ນມີກິດຈະກຳໃຫ້ບ່າວນົງຊ່ອຍອີກແລ້ວ ພໍ່ແມ່ພີ່ນ້ອງ ກໍຖືວ່າມາຊ່ອຍລູກໆຫຼານໆເນາະ. ເອີ ເນາະ ພໍ່ແມ່ພີ່ນ້ອງ ໄປ ດຽວພາໄປເບິ່ງບັນຍາກາດອ້ອມແອ້ມກ່ອນ ພໍ່ແມ່ພີ່ນ້ອງ ໃນຊ່ວງເຊົ້າຂອງວັນທີ ມື້ນີ້ເນາະ ຈັກວັນທີຫຍັງ ວັນທີ 17 ບໍ່ ພໍ່ແມ່ພີ່ນ້ອງ. ເອົາ ພໍ່ແມ່ພີ່ນ້ອງ ກ່ອນອື່ນກໍຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ ທີ່ເບິ່ງວິດີໂອບ່າວນົງຕັ້ງແຕ່ຕົ້ນຈົນຈົບ ກະຢ່າກົດຂ້າມໂຄສະນາໃຫ້ເດີ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ. ໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ສຳບາຍດີ ສຳບາຍດີລຸງປ້າ ສຳບາຍດີ. ອ້າວ ນີ້ ອ່ະ ອັນນີ້ຂອງໃໝ່ເດີ ນີ້ຂອງຄຸນນະ ຄຸນຫຼິ້ນໄປເລີຍ ຫຼິ້ນຄົນດຽວໄປເລີຍເດີ. ອາກາດຕອນເຊົ້າ ພໍ່ແມ່ພີ່ນ້ອງ ບັນຍາກາດຍັງເຢັນຢູ່ ບຸນມີກະສາມາດນັ່ງຢູ່ນີ້ໄດ້ເນາະ ສາມາດນັ່ງຢູ່ແຖວຮົ່ມໄດ້ ພໍ່ແມ່ພີ່ນ້ອງ. ໂອ້ ອັນນີ້ເພິ່ນມ້າງລຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ ກະຕ໊ອບນ້ອຍເຮືອນຄົວເພິ່ນ ເພິ່ນຄືຊິໄປຕັ້ງຢູ່ພຸ້ນແລ້ວນີ້ ຕາມເບິ່ງ. ໂອ້ ຫັ້ນເດ້ ພໍ່ແມ່ພີ່ນ້ອງ ເພິ່ນມຸງແລ້ວ ມຸງແລ້ວ ມຸງແລ້ວ ເພິ່ນເຮັດຄົວຢູ່ພຸ້ນ ເຮັດຄົວເປັນຊານເຮືອນຄັກແນ່. ໄປເບິ່ງທາງພຸ້ນກ່ອນ. ຂໍອະນຸຍາດບາດຄຳ ຕັດພາບມາທາງນີ້ ມາທາງເຮືອນເພິ່ນກ່ອນ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຄູ່ສູ່ຄົນ. ຊ່ວງນີ້ທຸກໆຄົນກໍມາໃຫ້ກຳລັງໃຈບ່າວນົງ ກໍຂອບມົກຂອບໃຈ ຂອບພະຄຸນຫຼາຍໆ. ໂອ້ ສັງກະສີເພິ່ນກໍມ້ຽນໄວ້ຄັກແນ່ຢູ່ ໃຫ້ພີ່ນ້ອງ. ຢ້ານແຕ່ລູກຫຼານແລ່ນມາເຕະເດ້ ຢ້ານແທ້ໆ. ເຮີ້ຍ ຄິດມາແລ້ວກະ ໂອ້ ເອີ ແຕ່ງສວຍໆເລີຍນະ. ນີ້ເຮືອນຄົວເພິ່ນ ໂອ້ ເຮືອນຄົວເພິ່ນງາມເວີຍ ພີ່ນ້ອງ. ເພິ່ນເຮັດເຮືອນຄົວແລ້ວ ເຮັດກະຕ໊ອບນ້ອຍ ໜ້າຈະເຮັດເຮືອນຄົວແຫຼະ ພີ່ນ້ອງເນາະ. ເອົ້າ ເຮົາກະມາເບິ່ງບັນຍາກາດພຽງເທົ່ານີ້ກ່ອນ ຕັດພາບໄປທາງພຸ້ນ ພີ່ນ້ອງ ໄປຫາເອື້ອຍລອຍເພິ່ນ. ເອົາ ກ່ອນອື່ນໄປເບິ່ງສວນກ່ອນ. ສວນເພິ່ນເປັນຈັ່ງໃດ? ບ່າວນົງບໍ່ໄດ້ມາຫຼາຍວັນແລ້ວ. ແຕ່ງແລ້ວແລ້ວບໍ່? ແຕ່ງໜ້ານັ້ນ ບຸນເພັງ ແຕ່ງໜ້າສວຍໆເດີ ອອກກ້ອງ ໃສ່ຊຸດສວຍໆເລີຍ. ໂອ້ ຜັກເພິ່ນຂຶ້ນໝົດແລ້ວ ພີ່ນ້ອງ. ບ່າວນົງສະອອນຖົ່ວພູນີ້ແຫຼະ ນີ້ໆ ຖົ່ວພູ ບ່າວນົງມັກກິນນະ. ໂອ້ ຜັກ ຫອມແດງ ຫອມແດງກໍຂຶ້ນແລ້ວ. ອັນນັ້ນຫອມ ຕົ້ນຫອມເນາະ ຂຽວຂຶ້ນແລ້ວ ພີ່ນ້ອງ. ໂຕນີ້ບໍ່ຮູ້ວ່າເພິ່ນປູກຫຍັງ ເພິ່ນໜ້າຈະເອົາຈາກບ່າວລາວ ພີ່ນ້ອງເນາະ. ໝາກພິກເພິ່ນກໍຕິດແລ້ວ ຕິດມາແລ້ວ ພີ່ນ້ອງ. ແຕ່ຫົວຕະໄຄ ຫົວຕະໄຄ ສອງຕະໄຄ ລອດຢູ່ ແຕ່ໂຕນີ້ຮູ້ສຶກວ່າແດງໆ ພີ່ນ້ອງ. ສອງອັນນີ້ຮູ້ສຶກວ່າແດງໆ. ເອົ້າ ເຮົາຕັດພາບມາທາງນີ້ຕໍ່ໄປພີ່ນ້ອງ ຕັດພາບມາທາງນີ້ຕໍ່. ນີ້ ອັນນີ້ເພິ່ນກະມ້າງຮຽບຮ້ອຍແລ້ວລະບໍ່? ແລ້ວລະບໍ່ນໍ? ແລ້ວລະບໍ່ນໍ? ເພິ່ນກຳລັງກ່ຽວເຂົ້າໃຫ້ພີ່ນ້ອງ. ດຽວບ່າວນົງຈັກໜ້ອຍຊິໄປຊ່ອຍເພິ່ນຢູ່ ກະເທີນໄດ້ມາແຫຼະ ຊ່ອຍພໍເປັນຮີດເດີນຸດເດີ. ດຳນີ້ເນາະ ບໍ່ແມ່ນນຸດ ທາງພຸ້ນນຸດ ທາງນີ້ດຳ ສອງເອື້ອຍນ້ອງເພິ່ນ. ໂອ້ໂຕ ບ່າວນົງບໍ່ເຄີຍມັດເຂົ້າ ບໍ່ແມ່ນຕັ້ງເວົ້າໃຫ້ພີ່ນ້ອງ ຊິເກືອບ 20 ປີແລ້ວ 20 ປີແລ້ວບໍ່ເຄີຍມັດເຂົ້າ ເຄີຍແຕ່ຕອນນ້ອຍໆແບບນີ້ແຫຼະ. ເອົ້າ ດຽວຄ່ອຍວ່າກັນໃໝ່ພີ່ນ້ອງ ດຽວຊິໄປເບິ່ງແບບເອັກຄລູຊີບເລີຍ ບັນຍາກາດຕອນນັ້ນ. ສະຫວັດດີຄັບ ສະຫວັດດີຄ່ະ ສະຫວັດດີຄ່ະ ອັນນີ້ຂອງຄຸນນະ ຂອງຄຸນ ຄຸນເລ່ນໄປເລີຍ ຜົມໄມ່ຫວງ. ພໍ່ຈະໄປໃສ? ຮະ? ພໍ່ໄປໃສ? ພໍ່ໄປໃສ? ພໍ່ໄປໃສບຸນມີ? ພໍ່ໄປໃສບຸນມີ? ປາດໂທ້ ຫາບຸນມີ ພໍ່ໄປໃສ? ບໍ່ ພໍ່ໄປໃສ? ກິນແມ່ນີ້ ກິນເລີຍ ນີ້ໆໆ ນີ້ເດີ ນີ້ເດີ ກິນ ກິນ ອຳ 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 ໂຢ ຈັ່ງໃດລູກເຂົາຊິສະໝັກ. ຈ໊ະເອ. ຈ໊ະເອ ຕະດຶງດຶງຕຶງ ຕະດຶງຕຶງຕຶງ. ເອີຍ ຂີ້ຫົວ ພຽງ ພຽງ ຄືອ້າຍເກິ່ງຄັກເລີຍພີ່ນ້ອງ. ປາດໂທ້ ຄືກັບອ້າຍເກິ່ງອີ່ຫຼີ. ອັນນີ້ອ້າຍເກິ່ງສອງ ກັອບປີ້ມາເນາະ. ຮະ ກັອບປີ້ອ້າຍເກິ່ງມາບໍ່? ຖືກຕ້ອງຕາມສຳມະໂນ ຖືກຕ້ອງຕາມຫຍັງເກາະ ສຳເນົາທະບຽນບ້ານ. ເອົາ ເດ້ນີ້ ອຶບ ອຶບ ໂຢ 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 ນີ້ ນີ້ ເດ້ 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 ເດ້. ບ່າວນົງບໍ່ເຄີຍມີລູກ ຢອກລູກກໍຈະບໍ່ເປັນ ພໍ່ແມ່ພີ່ນ້ອງ. ຢອກໄປຢອກມາພັດໄຫ້ຊ້ຳ. ສະບາຍດີກ່ອນ ສະບາຍດີ ສະບາຍດີເດ້. ຈັບມືກໍບໍ່ໄດ້ເນາະ ຂີ້ຄຸຍອີ່ຫຼີເພິ່ນນີ້. ໃຫ້ກິນພັດບໍ່ຢາກ. ເດັກນ້ອຍຜູ້ນີ້ຮູ້ສຶກວ່າຢູ່ຜູ້ດຽວກໍໄດ້ ພໍ່ແມ່ພີ່ນ້ອງ. ຢູ່ຜູ້ດຽວບໍ່ຕ້ອງມີໃຜຄຸມກໍຍັງຢູ່ໄດ້. ນະ ເຈົ້າຢູ່ຜູ້ດຽວເຈົ້າບໍ່ເຫງົາບໍ່? ເຫງົາບໍ່? ຮະ? ບໍ່ເຫງົາບໍ່? ເອົາ ນີ້ ອຶບ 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 ນີ້ເດ້ ເຫັນບໍ່ ມັນກິ້ງໄປນີ້ ນະ ເຫັນບໍ່? ນະ ອ້າວ ກິ້ງບໍ່? ນັ້ນນະ ນັ້ນໆໆໆ ເອົ້າ. ບຸນເພັງໄປໃສ ບຸນເພັງ? ບຸນເພັງ ອັນເຊີນລົງມາເດີ ມາເບິ່ງນ້ອງຢູ່ເດີ ບຸນເພັງເດີ. ຕຶງ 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 ດຶງ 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 ອັນນີ້ອະ. ດຶງ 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 ຄືໄດ້ເສື້ອງາມແທ້. ດຶງ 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 ອ່ະ ດຶງ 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 ດຶງ. ເອີ ລຶງ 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 ຍິ້ມອີກ ເອີ ລຶງ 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 ໄອ້ເກິ່ງສອງ ໄອ້ເກິ່ງສອງ ປ້າ ໃຜຜູກແຂນ ມີຫຼາຍຄົນວ່າ ອັນ ໃຜຜູກແຂນ ເບິ່ງ ຂໍເບິ່ງແດ່ ເອີ ເຈົ້າວ່າມັນຮັດແຂນເນາະ ແມ່ພີ່ນ້ອງ ບ່າວນ້ອງຄິດວ່າລາວຕຸ້ຍຂຶ້ນແລ້ວມັນຮັດແຂນເດ້ນີ້ ເອີ ລູກເຈົ້ານີ້ໃຜຜູກແຂນຮັດເດີນີ້ ເດີນີ້ ລາວຕຸ້ຍຂຶ້ນຫຼາຍ ມີ FC ວ່າ ບໍ່ແມ່ນໃຜຜູກແຂນຮັດ ຮັດແຂນບໍ່ ບຸນເພັງ ເອີ ບຸນມີນີ້ ບຸນມີນີ້ຕຸ້ຍເນາະ ເອີ ເອີ ມານັ່ງຕົງນີ້ ເຫັນບໍ່ ພໍ່ແມ່ພີ່ນ້ອງ ຂ້ອຍຝຶກເອົາລູກເດີ ບາງເທື່ອຂ້ອຍມີລູກ ຂ້ອຍຊິເບິ່ງບໍ່ເປັນ ມື້ນີ້ມາເບິ່ງ ອັນເອົາລູກແທນເອື້ອຍລອຍ ອະໄລຄັບ ຄຸນມອງອະໄລຄັບ ອ້າຍເກິ່ງ ຢືນເປັນແລ້ວວ່າພີ່ນ້ອງ ອີກເດືອນຫ້າຄືຊິຍ່າງໄດ້ແລ້ວແຫຼະ ເນາະ ຢືນເມື່ອຍແລ້ວບໍ່? ເມື່ອຍຢືນແລ້ວ ອັນນີ້ອະ ໂຢ ເອີຍ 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 ອ່ະ ໂອ້ໂຫ ຢຽບເລີຍເນາະ ຢຽບເລີຍເນາະ ລາວບໍ່ໄດ້ໃສ່ແພມເພີດເນາະ ເອີ ຕຶງ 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 ຄົນບໍ່ເຄີຍເບິ່ງລູກໃຫ້ເພິ່ນນະ ອ່ະ ນັ່ງ ນັ່ງຄັບ ຄຸນຜູ້ຍິງ ຜົມໄມ່ກວນຄຸນລະ ອ່ະ ຄຸນນັ່ງຕາມສະບາຍເລີຍນະ ນີ້ພໍ່ແມ່ພີ່ນ້ອງ ອັນ ເອີ ລູກເຈົ້າໄຫ້ແລ້ວເດີ ອ້າວ ຂ້ອຍບໍ່ກວນເຈົ້າລະ ເຈົ້ານັ່ງຜູ້ດຽວລະ ເອີ ຫັ້ນ ອັນນີ້ ມີແຕ່ຊິໄຫ້ເວີຍ ເມື່ອກີ້ກຳລັງຍ່ອງມາຢູ່ຜູ້ດຽວກໍໄດ້ ອັນນີ້ ນີ້ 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 ອັນນີ້ ນີ້ ໂອ້ຍ ເອື້ອຍກໍນັ້ນມາຊະເດ້ ບຸນເພັງເອີຍ ແຕ່ງງາມແລ້ວແຫຼະ ໄປ ບຸນເພັງໄປແຕ່ງໜ້າແຕ່ງຕາເພື່ອຊິອອກກ້ອງໃຫ້ພີ່ນ້ອງ ເອີ ນີ້ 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 ເຫັນບໍ່ນີ້ ຊູກ້າ ຊູກ້າ ອາໂຢ ຕາຍເດີບາດນີ້ ຕາຍແທ້ໆ ບໍ່ໄຫ້ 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 ບໍ່ໄຫ້ເດີ ບໍ່ໄຫ້ເດີ ອ່ະ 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 ຍິ້ມນຳກໍບໍ່ຍິ້ມນຳໃຜພີ່ນ້ອງ ມາພີ້ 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 ລູກເຈົ້າໄຫ້ເລີຍເດີ ບຸນເພັງກໍບໍ່ມາເພິ່ນພີ່ນ້ອງ ຕາຍບາດນີ້ ເອີ ລູກເຈົ້າໄຫ້ແລ້ວ ເອີ ຢູ່ຜູ້ດຽວຫັ້ນແຫຼະຊັ້ນ ບ່າວນ້ອງ ບ່າວນ້ອງຍ່າງໜີແລ້ວ ລາວກໍບໍ່ໄຫ້ ສະແດງວ່າລາວບໍ່ຢາກຫຼິ້ນນຳບ່າວນ້ອງແລ້ວ ພໍ່ແມ່ພີ່ນ້ອງ ເອົ້າ ເອົ້າ ເພິ່ນເອົານົມໃຫ້ກິນແລ້ວເຊົາໄຫ້ເລີຍ ພໍ່ແມ່ພີ່ນ້ອງ ລູກເພິ່ນ ລູກເພິ່ນຢາກກິນນົມ ເອີຍ ຖ້າບຸນເພັງ ບຸນມີຖ້າບຸນເພັງບໍ່ມາຈັກເທື່ອ ເອີ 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 ເບິ່ງຊິຖາມອັນ ເອື້ອຍໜຶ່ງລາວຖາມວ່າ ອັນຊາທີ່ລາວໃຫ້ ທີ່ໃຫ້ເຈົ້າກິນ ເຈົ້າກໍກິນຢູ່ບໍ່? ກິນຢູ່ ກິນຢູ່ເບິດແຫຼະ ແນ່ ກິນຢູ່ ເອີ ຊານະມັນດີຫຍັງ? ດີ ເອີ ອັນຊາແບບວ່າໃຫ້ປະຈຳເດືອນມານະແມ່ນບໍ່? ເອີ ເພາະວ່າລາວຊິໄປຝັງເຂັມຫັ້ນນະ ໂດຍ ກິນຢູ່ເດີເອື້ອຍເນາະ ພີ່ທາງຢູ່ປະເທດໄທເນາະ ເພິ່ນກໍຝາກມາຖາມ ໃຫ້ມາຖາມເອື້ອຍລອຍແດ່ວ່າ ເອື້ອຍລອຍເພິ່ນກິນຢູ່ບໍ່ຊາທີ່ເອື້ອຍເພິ່ນຝາກມາໃຫ້. ເພິ່ນກໍກິນຢູ່ນະພໍ່ແມ່ພີ່ນ້ອງ ແຕ່ວ່າເພິ່ນກະ ເພິ່ນໜ້າຈະຢາກນອນແລ້ວພໍ່ແມ່ພີ່ນ້ອງ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ເພິ່ນວ່າກໍໄດ້ກິນຢູ່ເນາະ ແຕ່ບໍ່ຮູ້ວ່າຍັງເຫຼືອຫຼາຍ ຍັງເຫຼືອຫຼາຍບໍ່? ຫຼາຍ. ຍັງໄປກິນ